ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader ເນາະ. ສຳລັບໃນມື້ນີ້ເຮົາຈະມາແນະນຳເທຣດເດີທຸກຄົນທຸກທ່ານຖອນເງິນນະ, ກໍຄືວິທີການຖອນເງິນຈາກທາງ XM ນີ້ເຮັດແບບໃດ? ດຽວເຮົາຈະມາເຮັດໄປພ້ອມໆກັນເລີຍ. ຈາກທາງຄລິບທີ່ຜ່ານມານີ້ເຮົາແນະນຳແລ້ວເນາະ ວິທີກ່ຽວກັບການຝາກເງິນ. ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ເບິ່ງ ສາມາດຍ້ອນກັບໄປເບິ່ງຄລິບຍ້ອນຫຼັງກັນແລ້ວກັນເນາະ. ສຳລັບໃນຕອນນີ້ເຮົາຈະມາບອກວິທີກ່ຽວກັບການຖອນເງິນອອກຈາກໂບຣກເກີ XM ນະ. ສຳລັບທ່ານໃດທີ່ວ່າເທຣດໄດ້ກຳໄລແລ້ວ ຢາກຈະຖອນເງິນເດ ເຮັດແນວໃດເນາະ? ຝາກຊ່ອງທາງໃດ ສາມາດຖອນໄດ້ຊ່ອງທາງນັ້ນນະ. ເຊິ່ງວ່າຄລິບທີ່ຜ່ານມານີ້ ແອດມິນຝາກຜ່ານທາງ Visa Mastercard ເນາະ. ໃນຄລິບນີ້ເຮົາຈະມາຖອນເງິນຜ່ານທາງ Visa Mastercard ກັນແລ້ວກັນເນາະ. ກົດເຂົ້າໄປທີ່ເມນູຄຳວ່າຖອນເງິນ ແລະ ເລືອກຄຳວ່າ Visa ເນາະ, ກົດຄຳວ່າຖອນເງິນໄດ້ເລີຍ. ຈຳນວນການຖອນເງິນເນາະ ເຮົາສາມາດໃສ່ຈຳນວນທີ່ຕ້ອງການຢາກຈະຖອນໄດ້ເລີຍ ແລະ ຍອມຮັບຢືນຢັນວ່າເຮົາຕ້ອງການຢາກຈະຖອນເງິນແທ້ ແລະ ສົ່ງຄຳຮ້ອງຂໍໃນການຖອນເງິນໄປໄດ້ເລີຍເນາະ. ເຊິ່ງວ່າໃນປັດຈຸບັນນີ້ເນາະ ການຖອນເງິນອອກຈາກບັນຊີຂອງເຮົານີ້ສຳເລັດເປັນທີ່ຮຽບຮ້ອຍກັນແລ້ວ ແລະ ການຖອນເງິນອີກຊ່ອງທາງໜຶ່ງກໍຄື ຖອນເງິນຜ່ານທາງ Local Deposit ເນາະ. ສຳລັບການຖອນເງິນຜ່ານທາງ Local Deposit ນີ້ ແອດມິນຈະມາແນະນຳອີກເປັນຄລິບແຍກໜຶ່ງຕ່າງຫາກເນາະ. ກົດໄລ ກົດແຊກັນແດ່ເນາະ ເພື່ອທີ່ຈະບໍ່ພາດຄລິບຂໍ້ມູນຕ່າງໆ ທີ່ທາງ Duck Trader ຂອງເຮົາອັບເດດໃຫ້ກັບທຸກຄົນທຸກທ່ານໄດ້ຮັບຮູ້ໄປພ້ອມໆກັນເນາະ ເພື່ອທີ່ຈະກ້າວເປັນເທຣດເດີຕົວຈິງນັ້ນເອງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.